ຫຼືວ່າສາວບຸນຫາ ອັນ ມີຂ່າວດີມາແຈ້ງທາງນ້ອງເພິ່ນບໍ່? ໂດຍ ໂອ້ ແມ່ນແລ້ວ. ຂ່າວອີຫຍັງຫັ້ນນະ? ມີທາງຜູ້ໃຫຍ່ເພິ່ນວ່າຊິເອົາໄຟຟ້າເຂົ້າໃຫ້ນ້ອງ. ເອົາໄຟຟ້າເຂົ້າເຮືອນໃຫ້ນ້ອງເພິ່ນ. ແມ່ນໆ. ໂອ້ ກໍເປັນຂ່າວດີເດ້ນີ້. ຮະ? ເອົ້າ ພີ່ນ້ອງ ເຊິ່ງເປີດພາບມາມື້ນີ້ກະມາຢູ່ບຸນຢູ່ສິນນະພີ່ນ້ອງ ຜູ້ວົງດົນຕີໃຫຍ່ ວຽດມາ ເປີດພໍ້ກັບນ້ອງອາເບີຍເນາະ. ສະບາຍດີອາເບີຍ. ສະບາຍດີ. ພານ້ອງອາເບີຍມາເປີດຫູເປີດຕາໄດ້ມື້ນີ້ ເປັນຈັ່ງໃດໄດ້ເຂົ້າມາໃນໂລກມະນຸດເປັນຄັ້ງແລກ? ເຂົ້າມາອັນໃນເມືອງເປັນຄັ້ງແລກ ເປັນຈັ່ງໃດນະ? ດີໃຈ. ດີໃຈ. ແຕ່ກ່ອນກໍເຄີຍເຂົ້າມາຢູ່ບໍ່? ໂດຍ. ຮະ? ເຄີຍເຂົ້າມາຢູ່ແຖວເມືອງຊົນ. ເອີ ເຄີຍເຂົ້າມາຮອດແຕ່ເມືອງຊົນ. ເຄີຍມາຢູ່ບໍ່ບຸນ? ບໍ່ເຄີຍຈັກເທື່ອ. ເຄີຍເຫັນບຸນບັ້ງໄຟຈັກເທື່ອ ຕັ້ງແຕ່ອັນພໍ່ແມ່ຈາກກັນໄປນະ? ບໍ່ເຄີຍເຫັນ. ບໍ່ເຄີຍເຫັນເລີຍ. ໂອ້ ຕຸ້ຍເນາະ ຄຸມື້ນີ້ເນາະ ກິນອີ່ມນຸ່ງອຸ່ນ. ເອີ ກິນເຂົ້າກວ່າຮອດເບົາແອນເດ້ພີ່ນ້ອງເອີຍ ນ້ອງອາເບີຍນີ້ກິນຫຼາຍ ກິນຫຼາຍ. ເບົາແອນກິນຫຼາຍ ຫາກບໍ່ອ້ວນກໍເວົ້າມ່ວນ. ເບົາແອນໃຫ້ຄຳເຂົ້ານ້ອຍໆໜຶ່ງ. ຄືມື້ນີ້ເບິ່ງບັ້ງໄຟຈົບບໍ່ ຈັ່ງຈະເມືອ? ແມ່ນ. ເອີ ມື້ໃດກັບເມືອບ້ານອັນນີ້ນະ? ມື້ອື່ນ. ມື້ອື່ນບໍ່ລະ ຄາວຽກ. ຮະ? ມື້ອື່ນນີ້ບໍ່ໄດ້ເມືອ. ເຈົ້າເມືອສົ່ງຊະ ເຈົ້ານ້ອຍ. ມັນຊິແກ່ເມືອເຮືອນ ຫຼືເມືອຖ້າຢູ່ເຮືອນພຸ້ນ. ບໍ່. ຮະ? ຊິໃຫ້ກິນເນາະ ເຂົ້າກໍໄດ້. ບໍ່. ຊິແກ່ເມືອເຮືອນພຸ້ນ. ມື້ອື່ນມື້ຮືກໍຂຶ້ນໄປພ້ອມກັນເລີຍ. ມານອນເຮືອນເຈົ້າພຸ້ນ. ນອນໃສກໍນອນແຫຼະເນາະ. ຮະ? ພານອນໂຮງແຮມແຫຼະເນາະ. ບໍ່ໄດ້ ບໍ່ໄປນຳ. ຄັນເຈົ້າພາມານອນເຮືອນເຈົ້າພຸ້ນໄປຢູ່. ໂອ້ ມັນກໍໄກຢູ່ພຸ້ນ ຢູ່ຮອດ. ຖ້າຂຶ້ນພ້ອມບໍ່ລາ ບໍ່ລາຈະໄປຊື້ລົດໄດ້ມື້ອື່ນ. ຢ່າຫຼິ້ນໂທລະສັບນະ ຍາມຖ່າຍຄລິບນະ FC ຢູ່ວ່ານະ. ແລ້ວວຽກຍັງຫຼິ້ນ. ກໍຍັງກະທັນໄດ້ແລ້ວນີ້ ຍັງຟັງສຽງຊື່ໆນີ້. ເອີ ຄືນນີ້ນອນເຮືອນໃຜ? ນອນເຮືອນບ່າວຫຼ້າ. ນອນເຮືອນບ່າວຫຼ້າ. ແມ່ນ. ເພິ່ນເຮັດຫຍັງໃຫ້ກິນນັ້ນນະ? ບໍ່ ເຮັດຄືສັງຕຳໆ ຕຳ. ເພິ່ນເຮັດຫຍັງໃຫ້ກິນຄືນນີ້ບ່າວຫຼ້າ? ປີ້ງຊີ້ນ. ເອີ ເປັນຈັ່ງໃດ ມ່ວນບໍ່ ໄປທຳບຸນມື້ເຊົ້ານີ້? ແມ່ນ ມ່ວນຢູ່. ຄືວ່າມີຂ່າວດີບໍ່? ມາພີ້ດູ ຈະຖາມ ມີຂ່າວດີຫຍັງນະ? ເຂົາວ່າຊິເອົາເຂົ້າໄຟຟ້າ. ເອີ ມານັ່ງເວົ້າກັນດີໆ. ໂອ້ຍ ເອົາໄປ ເອົາໄປ ເອີ ເອົາ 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 ເອົາແມ່ ສາມ ມາບຸນພີ່ນ້ອງ ບຸນວັດໃຫຍ່ແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດເນາະ. ແຂວງ ພຸ້ນເດ້ ບຸນຫ້າມບັ້ງໄຟກໍໄກໆ ປຸ້ ປຸ້ ຊຸມເຂົ້າມາຈົນບໍ່ເຫັນນະ. ຊຸມ ຄືວ່າມີຂ່າວດີບໍ່? ທາງອັນສາວບຸນເພິ່ນວ່າແຈ້ງຂ່າວດີຫຍັງນະ? ຊິເອົາເຂົ້າໄຟຟ້າໃຫ້. ຊິໄດ້ໄຟຟ້າແລ້ວ. ແມ່ນ. ປາໂທ້ ຕໍ່ໄປນີ້ຄືຊິບໍ່ໄດ້ໄປຊາກແບັດອັນເຮືອນຄົນອື່ນແລ້ວເນາະບາດນີ້. ແມ່ນ. ໂອ້ ສະດວກສະບາຍເລີຍເນາະ. ໂດຍ. ແລະມານະ ເອົາໄວ້ຢູ່ບໍ່ອັນນະ? ຮະ? ໂຊລາເຊວເຮົາຫະ? ໄວ້ຢູ່. ຢູ່ໃນເຮືອນບໍ່? ແມ່ນ. ລັອກໄວ້ບໍ່ເຮືອນນະ? ລັອກ. ເອີ ມັນໄຂໄດ້ນະ ປະຕູ ຄືວ່າເພິ່ນຖົມດິນເບິດ. ໄຂບໍ່ໄດ້. ໄຂບໍ່ໄດ້. ໂອ້ ພານ້ອງເພິ່ນມາເປີດຫູເປີດຕາ ຢູ່ແຕ່ໃນປ່າໃນດອນຫຼາຍ ຈົນໄດ້ເປັນຄົນປ່າໄດ໋. ຊິລົງໄປອາບນ້ຳ. ຊິອາບນ້ຳມື້ນີ້? ໄປໄດ້ໄໝ? ໄປ. ໄປ ຊິຖ່າຍໄປ. ໄປ ພ້ອມລົງໄປ. ເອົາໄປ ນ້ອງເບີຍໄປລົງອາບນ້ຳພີ່ນ້ອງ. ຜູ້ ມາແລ້ວໄໝ? ຊິລົງໄດ້ນະອັນນີ້. ມາແລ້ວໄໝ? ເອີ ປາໂທ້ ບໍ່ອຶດແນວເວົ້າແທ້ ລົງໄປອາບນ້ຳບັດວ່າ. ຜູ້ ນ້ອງເບີຍລົງໄປອາບນ້ຳ. ໂອ້ ນ້ອງອາເບີຍລົງໄປອາບນ້ຳພີ່ນ້ອງ ລາວຍັງອາບນ້ຳ ລາວຮ້ອນ ລາວວ່າຊິອາບນ້ຳ. ເອົາ ອຶດແນວເວົ້າແທ້ ອາບນ້ຳ ຜູ້ສາວຢູ່ບໍ່ເບິ່ງນະ. ເບິ່ງກໍເບິ່ງແຫຼະ. ຜູ້ນ້ອງອາເບີຍອາບນ້ຳເບິ່ງເດີພີ່ນ້ອງ ຄົນຢືນເບິ່ງເຕັມຢູ່ ນ້ອງອາເບີຍອາບນ້ຳ. ໂອ້ ອາບນ້ຳແບບມີແຕ່ນ້ຳຂະຫຍະ. ແມ່ນ. ເອົາລົງຢູທູບ ເອົາລົງຢູທູບ ເຂົ້າໄປຕິດຕາມອ້າຍເດີ. ເຂົ້າໄປຕິດຕາມອ້າຍເດີ ບ່າວແອນສະຕູດິໂອ. ເອົາໂທລະສັບມາຈັກຄົນນີ້? ບ່າວແອນສະຕູດິໂອ. ຜູ້ ນ້ອງອາເບີຍອາບນ້ຳເບິ່ງເດີພີ່ນ້ອງ. ບໍ່ໄດ້ອາບນ້ຳເທົ່າໃດມື້ແລ້ວໃດນີ້ຮະ. ຢຽບນ້ຳແລ້ວ. ຂັດຄືນມານີ້. ຢຽບນ້ຳແລ້ວ ແກ້ວນີ້ແຫຼະ ແມ່ນບໍ່? ຢຽບແກ້ວ. ຫາເຄາະຊິບໍ່ຢາກເຈັບ. ນັ້ນເດ້ ນັ້ນເດ້. ໂອ້ຍ ໃກ້ຫົວໃຈຢູ່ ມັນໄດ້ຫົວໃຈຢູ່. ຜູ້ ພາບບັ້ງໄຟເນາະພີ່ນ້ອງ ປາດໂທ້ ໄກກະດໍ້. ບ່າວແອນມາເບິ່ງບັ້ງໄຟອັນຢູ່ບ້ານແກ້ງກອກເປັນປີແລກໆເນາະພີ່ນ້ອງ. ບ້ານເຈົ້າບໍ່ ບ້ານແກ້ງກອກນີ້? ຢູ່ໃສເຮືອນນະ ຢູ່ໄປກິນຊີ້ນນີ້? ໂອ້ຍ ຢູ່ຄົວພຸ້ນບໍ່? ແມ່ນ. ຢູ່ໃສ? ແກ້ງກອກທົ່ງ. ແກ້ງກອກທົ່ງ ແກ້ງກອກດົງດ້ວຍຊະ ທາງໃດ? ຢູ່ພຸ້ນ. ແກ້ງກອກກາງເດ້. ອັນນີ້ບໍ່ ແກ້ງກອກກາງ? ບ້ານເໜືອກັບບ່ອນຕະຫຼາດ. ຄືບໍ່ເຂົ້າໄປບວດໃນນີ້ ເປັນຈົວນ້ອຍນີ້ ວັດໃຫຍ່ນີ້. ຢ້ານຍາແກ້ວຕີດາ. ໂອ້ ຍາແກ້ວລາວບໍ່ໄດ້ຕີ ລາວແຮ່ງເດັກນ້ອຍແທ້ໆ. ມີໄມ້ວາຍ ໄມ້ວາຍເຮັດ. ລາວບໍ່ໄດ້ຕີ ລາວເຮັດຄືຍາແກ້ວນະ. ເຮັດຄື. ກຸດລາວຢູ່ໃນກົງລຳໄຍນີ້ເດ້. ອ້າຍມາບວດແຕ່ກ່ອນລາວບໍ່ເຫັນຊິຕີ. ອ້າຍມາບວດຮຽນໃນນີ້ ເຂົາບໍ່ໄດ້ຕີໃດ໋ ເພິ່ນບໍ່ໄດ້ຕີ. ໄປ ຂຶ້ນ ຂຶ້ນ ຂຶ້ນທາງໃດບາດນີ້? ໂອ້ ຕຸ້ຍແທ້ນີ້ ກິນຫຍັງອັນນີ້ຮະ? ກິນໝູສາມຊັ້ນ. ກິນໝູສາມຊັ້ນ. ໂອ້ຍ ຈະບໍ່ຕ້ອງມາຖ່າຍ. ກິນໝູສາມຊັ້ນ. ຈັກປີແລ້ວນີ້ ຄືເຮັດຕຸ້ຍຢູ່? ແປດ. ແຂນຊຸບໃຫຍ່ແທ້. ໂອ້ ນ້ອງອຳເບີຍລົງອາບນ້ຳກິນນີ້ເນາະພີ່ນ້ອງ. ຂຶ້ນກ່ອນ ຂຶ້ນກ່ອນ. ຖ້າເບິ່ງບັ້ງໄຟກໍຍັງບໍ່ທັນເບິ່ງຈັກເທື່ອ. ຜູ້ ເນາະພີ່ນ້ອງ ມາພໍ້ຫຼາຍໆຄົນ ທາງທີມງານມາຍັງເດ້ມື້ນີ້. ອ້າວ ສະບາຍດີເບິດທຸກຜູ້ທຸກຄົນເດີ. ຜູ້ເນາະ ບ່າວຫຼ້າ ອາບຸນນຳແດ່ ບ່າວພອນນຳແດ່. ອໍ ພາກັນໄປທາງໃດມື້ນີ້ນີ້ຮະ? ມາເບິ່ງບັ້ງໄຟ. ມາເບິ່ງບັ້ງໄຟ. ແມ່ນ. ປ່ຽນບັນຍາກາດ. ແມ່ນ ປ່ຽນບັນຍາກາດ. ເພາະວ່າຢູ່ພຸ້ນເທິງໂພດ. ເພິ່ນຍັງມາເບິ່ງບັ້ງໄຟບໍ່? ພານ້ອງອຳເບີຍມາເບິ່ງບັ້ງໄຟເນາະ. ໂອ້ ຍັງບໍ່ໄດ້ຈູດເລີຍເນາະ ຈັກໂມງແລ້ວເພິ່ນຊິຈູດ? ລະດັບບ່າຍ 3 ບໍ່ໄດ໋ 2-3 ໂມງພຸ້ນແຫຼະເນາະ. ນີ້ແຫຼະ ນີ້ຄືກະຮູ້ມາແຫຼະນີ້ ພໍເອົາເມັດປຶບ ເພາະວ່າໄຟມັນຫຼາຍເລີຍ. ໄຟມັນຫຼາຍ. ຕອນນີ້ເພິ່ນທັນໄດ້ແຫ່ເນາະ. ເດັກເລີ່ມແລ້ວນີ້ ເພິ່ນຊື້ແລ້ວກໍອອກມາ ເພິ່ນແຫ່ ເພິ່ນກໍເຂົ້າມານີ້ແຫຼະຫວາ. ເພິ່ນເຂົ້າວັດ ແຕ່ວ່າເຮົາໄປຖ່າຍມາແຕ່ທາງກໍໄດ້. ເພິ່ນເຫັນເພິ່ນມາແລ້ວຈັ່ງຊິໄປເບິ່ງ. ແຫ່ຊ້າງແຫ່ມ້າແຫຼະເນາະ. ມ້ານີ້ມ້າຈິງຫຼືມ້າປອມ? ມ້າປອມມັ້ງ. ຄືວ່າຈະວ່າຊ້າງຈິງວ່າ. ອໍ ແຕ່ເກົ່າດອກ ຈັກແລ້ວຍັງນີ້ເນາະ ແຕ່ຕະກີ້ເພິ່ນເອົາຊ້າງຈິງມາແຫ່ໄດ໋. ບໍ່ມີດອກຊ້າງຈິງເນາະ. ແຕ່ກ່ອນກໍຊ້າງຈິງມ້າຈິງນີ້ແຫຼະ. ແຕ່ນີ້ເຂົາເຮັດເປັນບຸນປະເພນີ. ເດ້ ມັນເບິດແລ້ວ ອັນຊ້າງຈິງມ້າຈິງຄູ່ມື້ນີ້. ສະໄໝກ່ອນແມ່ນແທ້. ຄັນແຖວບ້ານພີນນະຍັງມີຢູ່ເດ້ ບ້ານໂນນຍາງ ຊ້າງມ້າຈິງນະ ຍັງຫຼາຍຢູ່ເດ້. ໃນບ້ານໂນນຍາງນະເນາະ ເປັນຊາວໂຫ ກາຍໄປເຊໂນເຫັນເຕັມຢູ່. ມ້າໃດ ກໍຫຼາຍໜຶ່ງ. ມ້າຈິງເນາະ. ມ້າຈິງຫັ້ນນະ ກິນຫຍ້າ ຢືນກິນຫຍ້າຢູ່. ໂອ້ ນັ້ນນີ້ກໍມີ. ມ້າຈິງຫັ້ນໃດ໋. ໂອ້ ໃນບ້ານໃນເຮືອນເຮົາແຫຼະ. ມ້າໃດ໋. ມ້າອ້າຍສາມໂຕ ສີ່ໂຕ. ລ້ຽງໄວ້ຂາຍບໍ່? ຈັກແລ້ວເຂົາລ້ຽງໄວ້ຊົມຊື່ ໆ. ມັນກະຄືບໍ່ແພ້ເນາະ. ບ້ານເຮົາຕະກີ້ເຂົາກິນ. ມັນບໍ່ແພ້ໃດ໋ ປົກກະຕິມັນຄືບໍ່ແພ້ຄືງົວເນາະ. ບໍ່ມີໃຜນິຍົມລ້ຽງເລີຍ. ບໍ່ ເຂົາວ່າມັນແພ້ຄືງົວມັນຊິຫຼາຍຢູ່ ອັນນີ້ມັນບໍ່ໄດ້ແພ້. ແຕ່ກ່ອນນະຫຼາຍເດ້ ແຕ່ກ່ອນເຂົາລ້ຽງ ເຂົາລ້ຽງໄວ້ຂີ່ແຕ່ກ່ອນ. ແຕ່ກີ້ເນາະ ໃຊ້ແທນລົດເດ້ແຕ່ກີ້ເນາະ ມັນກໍແມ່ນມີກັບຄູ່ເຮືອນພຸ້ນເດ້ເຮົາວ່າ. ຖ້າໃຜບໍ່ມີບ້ານເຊີຍເດ້ແຕ່ກີ້ເນາະ. ນີ້ແຫຼະ ພາກັນມາຫຼິ້ນບຸນມື້ນີ້ ປ່ຽນບັນຍາກາດໃຫ້ FC ເບິ່ງເນາະ. ໄປຢູ່ປ່າຢູ່ດົງຫຼາຍ ທີມງານເຮົາກໍໄດ້ເຂົ້າໃນເມືອງແດ່. ເອົາ ມື້ໃດກໍອອກແຕ່ປ່າແຕ່ດົງ ອອກແຕ່ປ່າແຕ່ດົງ. ແມ່ນແຫຼະ. ມື້ນີ້ເຂົ້າມາໃນເມືອງນະພີ່ນ້ອງເອີຍ ນີ້ເປີດຫູເປີດຕາ ປ່ຽນບັນຍາກາດ. ບໍ່ຮູ້ວ່າພໍ່ແມ່ ປ່າດົງແລ້ວພຸ້ນ ເຂົ້າມາເລິກໆ ເພື່ອຈະໄປຮອດເນາະ. ແມ່ນ. ປາດໂທ້ ຖ້າແຕ່ພຸ້ນມາພີ້ ຫ້ວຍ ຫົກ ເຈັດ ແປດ ເຈັດປາຍເນາະ 70 ກວ່າເນາະ. 70 ກວ່າໆ. 70 ກິໂລບໍ່? ແຕ່ບ້ານເນາະເບີມານີ້ນະ. ອໍ 70 ຫຼື 80. ໄປເລີຍ. ແຕ່ວ່າບ້ານບ່າວພອນໄປຫາບ້ານນ້ອງເບີນ 155 ຫຼັກ. ອໍ ປານໆກັນເນາະ. ພໍແລ້ວ ຖ້າທາງທ່ຽວມານີ້ບໍ່ໄຫວເນາະ ເຮົາຕ້ອງໄປຢູ່ຫັ້ນນະ ແມ່ນແຫຼະ ຕຳລັດ. ແມ່ນແລ້ວ ບໍ່ໄຫວ ມັນໄກ. ບໍ່ໄຫວ. ມື້ເຊົ້ານີ້ ມື້ວານນີ້ ອຸດສ່າວ່າອອກມາອັນ 11 ໂມງ ມາຮອດພີ້ກໍຈົນ ເວົ້າແລ້ວວ່າເວລາ ອີກຢ່າງກໍຄືກັນວ່າ ເຮົາຊິວ່າ ເຮົາຄິດວ່າ ໂອ້ຍ ຊິໄປຮອດ ມັນບໍ່ໄດ້ແມ່ນ ບໍ່ຮອດ ບໍ່ແມ່ນ ບໍ່ຮອດ ຕ້ອງບ່າຍ 2 ບ່າຍ 3 ເສີຍເລີຍ. ຖ້າວ່າມາຕື່ນແຕ່ເຊົ້າມາລະມາໂລດນະທັນ. ຂະໜາດມາມື້ນັ້ນຍັງຮອດບ້ານ ສາຍເຕີບ 2 ໂມງ. ສ່ວນຫຼາຍເຮົານະມັກເຜື່ອເວລາໄວ້ໂລດ ແບບຄົນນັ້ນຄົນນີ້. ແມ່ນໆ. ຢ່າໄປຄິດວ່າມັນຊິຮອດໄວ ບໍ່ແມ່ນໃດ. ແມ່ນໆ. ໂອ້ ເພິ່ນມາເບິ່ງບັ້ງໄຟເນາະພີ່ນ້ອງ ແຕ່ຍັງບໍ່ເຫັນບັ້ງໄຟຈັກບັ້ງ ຈັກຢູ່ທາງໃດ ຍັງເຊຍມ້ອຍຢູ່ ເຫັນແຕ່ເພິ່ນຕັ້ງວົງດົນຕີແລ້ວ ປາຕີ້ເດ້ມື້ແລງເນາະພີ່ນ້ອງເນາະ. ໄປເຊີແບບ ດຽວຖາມກ່ອນ ຊິເອົາໄຟແສງສີມາລົງ. ເນາະພີ່ນ້ອງ. ຖ້າເດີ ແປັບໜຶ່ງ. ນີ້ຖ້ານີ້ໄປເຊີບເບິ່ງໂລດ. ມືມ່ວນກໍມ່ວນຄືກັນເນາະ ເຮົາກໍໄດ້ມືມ່ວນກໍມ່ວນຄືກັນ ກໍບໍ່ສະເໝີໄປນະພີ່ນ້ອງ ກໍມີມ່ວນມືຊື່ນຄືກັນ ໄປວຽກເຮັດງານກໍມີຜ່ອນຄາຍນຳແດ່ເນາະ ບໍ່ຜ່ອນຄາຍນີ້ ຫ້ວຍ ອຸກເງົາໄດ໋. ນ້ອງອາເບີຍມາໄທບາດນີ້. ບອກວ່າໄປຖ່າຍຄລິບຢູ່ພຸ້ນເມື່ອກີ້ນີ້. ມາເລີຍ ມາແຕ່ໃສ? ເຂົາໄປໄດ້ຈັງຫວັດ ເພິ່ນເຮັດງາມເດ້. ຮະ? ເພິ່ນຕົກແຕ່ງງາມເດ້ຈັງຫວັດ. ແຕ່ງ. ເພິ່ນຕົກແຕ່ງ. ຊິມາບວດໃນວັດນີ້ບໍ່? ເຂົາໄປເດ້. ບໍ່ ຄືໄດ້ຍິນຂ່າວວ່າຊິມາບວດໃນວັດນີ້. ຄັນຮອດເວລາບໍ່? ເດີ ໄປເບິ່ງເດີ. ເຈົ້າຊິໄປໃສ? ນີ້ ໄປນີ້ ໄປເບິ່ງເດີ. ເອົາເດ້. ນີ້ເດ້ເນາະພີ່ນ້ອງ ດຽວກໍຈະຖາມທາງອັນສາວບຸນເພິ່ນກ່ອນເລັກໆນ້ອຍໆເນາະພີ່ນ້ອງເນາະ. ດຽວໃຫ້ລົດບໍ່ຫຼ້າໄປກ່ອນ ມັນຍັງດັງສຽງລົດເພິ່ນ. ອັນເດ ເອົາມາຢືນໃກ້ກັນ ໃກ້ກັນ ຄືຢ້ານແທ້. ຄືວ່າສາວບຸນຫາອັນ ມີຂ່າວດີມາແຈ້ງທາງນ້ອງເພິ່ນບໍ່? ໂດຍ ໂອ້ ແມ່ນແລ້ວ. ຂ່າວອີຫຍັງຫັ້ນນະ? ມີທາງຜູ້ໃຫຍ່ເພິ່ນວ່າຊິເອົາໄຟຟ້າເຂົ້າໃຫ້ນ້ອງ. ເອົາໄຟຟ້າເຂົ້າເຮືອນໃຫ້ນ້ອງເພິ່ນ. ແມ່ນໆ. ໂອ້ ກໍເປັນຂ່າວດີເດ້ນີ້. ຮະ? ແມ່ນຫຍັງ? ຫຍັງຫັກຄາ? ແມ່ນບໍ່? ກໍເປັນຂ່າວດີເດ້ເນາະ. ດີແລ້ວ ນຳແສງສະຫວ່າງມາໃຫ້ນ້ອງເດ້. ແສງສະຫວ່າງເຂົ້າມາເລີຍເດ້ບັດນີ້ ເພາະວ່ານຳທາງເຂົ້າມາແລ້ວກໍຕ້ອງແສງສະຫວ່າງເຂົ້າມາເລີຍບັດນີ້. ແມ່ນແຫຼະ. ມາແຈ້ງຂ່າວດີກ່ອນປີໃໝ່. ແມ່ນໆໆ. ຖາມລາວນີ້ ລາວດີໃຈບໍ່ ຊິໄດ້ໄຟຟ້າ? ດີໃຈແຫຼະ. ດີໃຈ. ແມ່ນ. ຢຽບແກ້ວກໍຈົນບໍ່ເຈັບ. ໂອ້ ທາງຜູ້ໃຫຍ່ໃຈດີເພິ່ນເຫັນທາງນ້ອງເພິ່ນລຳບາກເວລາທີ່ແບບວ່າ ແມ່ນໆໆ ໄປອັນສາກແບັດນັ້ນເນາະ. ແມ່ນ ເພິ່ນກໍເລີຍ ໃຊ້ສາກຟືນສາກໄຟ ລາວກໍຕ້ອງອອກໄປ ລາວວ່າກໍເລີຍຢາກເອົາໄຟເຂົ້າໃຫ້ນ້ອງກ່ອນ ກ່ອນວ່າຊິມີຜູ້ຫຼັກຜູ້ໃຫຍ່ສ້າງເຮືອນສ້າງຊານໃຫ້ ມັນກໍຈຶ່ງຊິມີໄຟໃຊ້ແບບສະບາຍນະ. ຄັນເຮົາຊິເຮັດເຮືອນຫຼັງໃໝ່ ມັນກໍຕ້ອງໃຊ້ໄຟຟ້າເດ້. ແມ່ນແຫຼະ. ເພິ່ນກໍເລີຍຢາກເອົາໂຕນີ້ເຂົ້າມາໃຫ້ກ່ອນ. ຄັນແມ່ນເຮົາເຮັດກໍ ເຮົາກໍຊິໄດ້ໄປເຊົ່າໄຟໝູ່ກໍລຳບາກອີກເດ້ເນາະ. ແມ່ນໆ. ອັນຍັງເຮົາຊິໄປຊື້ສາຍໄຟອີກ ໂອ້. ແຕ່ເຮົາກໍຍັງບໍ່ຮູ້ວ່າເພິ່ນຊິມາໃຫ້ເຮົາໄວສ່ຳໃດ ມີແຕ່ນ້ອງເພິ່ນກັບໄປແລ້ວຈັ່ງຊິໄປຖາມທາງຊ່າງໄຟເພິ່ນ. ຖາມເບິ່ງກ່ອນເນາະ. ແມ່ນ ມີແຕ່ຕິດຕາມເບິ່ງນຳກັນວ່າຊິມາໄວຫຼືມາຊ້າເນາະ. ແມ່ນ ຈາກຫຼັກໄຟໄປກໍໄກເຕີບໄດ໋ ປະມານ 50 ແມັດພຸ້ນແຫຼະ. ເບິ່ງນີ້ ຂ້າງຫຼັງມັນຍັງເຫັນເລີຍ. ກໍຈະປິ່ນແຫຼະເນາະ. ເຫັນຫຍັງ? ເອົ້າ ເຫັນນັ້ນແຫຼະ ເບິ່ງຂ້າງຫຼັງກໍບັ້ງໄຟພຸ້ນເນາະ. ໂອ້ເນາະ ມັນບໍ່ໄດ້ໄກປານໃດເດ້. ເຫັນ. ທາງຫຼັງ ກໍຄືຖ້າວ່າເຮົາເຂົ້ານີ້ຕ້ອງໄດ້ຝັງຫຼັກມາອີກຫຼັກໜຶ່ງ. ກໍຫາຕັດໄມ້ມາ ເອົາໄມ້ແດງເອົາເນາະ. ແມ່ນ ມັນຈັ່ງອັນ ມີແຕ່ຫາເສົາໄຟມາໄວ້. ແມ່ນໆ ຫຼືວ່າເຮົາຊິຊື້ເຫຼັກບໍ່ ຖ້າສົມມຸດວ່າເຈົ້າເອົາເຂົ້າ ຫຼືວ່າເຈົ້າຊິເວົ້າກັບເພິ່ນ. ເຫຼັກນີ້ ຖ້າວ່າເປັນເຫຼັກນ້ອຍນີ້ກໍ ມັນກໍອາດຊິ ມັນບໍ່ໄດ້ໝັ້ນໄດ໋ ເຫຼັກທີ່ໂຕອັນ ມັນເປັນຮູທາງໃນ. ແມ່ນໆ ສ່ວນຫຼາຍບາງໆ ນີ້ສູ້ໄມ້ແກ່ນບໍ່ໄດ້ ຖ້າມີໄມ້ແດງແກ່ນຄືໄມ້ກໍດີ ເຫຼັກກໍດີ ເຫຼັກກໍໃຊ້ງົບແພງຄືກັນໄດ໋. ໄມ້ກໍບໍ່ແພງປານໃດແຖວນັ້ນກໍໄດ້. ແມ່ນ ໄມ້ແດງເພິ່ນຫຼາຍຢູ່. ແມ່ນ ສົມມຸດວ່າເພິ່ນເອົາມາໃຫ້ນີ້ກໍໄດ້ຢູ່ລຳລະແສນ ປະມານນັ້ນແຫຼະ. ມີໄມ້ແດງໄມ້ແກ່ນ ມີຄັກເນາະ. ລົດບ່າວແອນຄືຄັນນ້ອຍໆນີ້ນະ. ຄັນນ້ອຍບໍ່? ນ້ອຍໆ ນະ ບ່າວຂາວເຈົ້ານີ້ບໍ່ໄດ້. ເຈົ້າຍົກເບິ່ງດູ ເຈົ້າຍົກຂຶ້ນບໍ່? ໄດ້ ຍົກແຕ່ກົດ. ຮະ? ຍົກຂຶ້ນ ພີ່ນ້ອງ ຄັນນ້ອຍໆແລ້ວ. ໂອ້ ລົດຂ້ອຍລົ້ມ ໂອ້ຍ ຊື້ໃຫ້ອ້າຍແລ້ວເດ້. ເພິ່ນຕຸ້ຍຂຶ້ນນະ ແຕ່ກ່ອນບໍ່ໄດ້ຕຸ້ຍ ແຕ່ກ່ອນນ້ອຍໆ ບັດນີ້ຕຸ້ຍອີ່ຫຼີເດ້. ເຮັດກະລຸນຢູ່ ມັນມີຜູ້ຫຼັກຜູ້ໃຫຍ່ເຂົ້າມາ ແມ່ນ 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 ເພິ່ນກິນອີ່ມນຸ່ງອຸ່ນ. ດອນນີ້ ປະມານຢູ່ 50 ປາຍ 50 ປາຍ 40 ປາຍ ຕອນນັ້ນ 40 ປາຍ. ໄປສົ່ງຊ່າງປຸ້ງນະ. ຢາກໄປຊ່າງໜອງປຸ້ງ. ໂອ້ຍ ຢາກຊ່າງໜອງປຸ້ງບາດນີ້ ປານເດັກນ້ອຍແລ້ວໄດ໋ບາດນີ້. ເປັນຄົນສັບ ມານັ່ງພີ້ກ່ອນ. ຄັນຢາກໄປ ເຈົ້າເປັນຄົນສັບ ເຈົ້າເປັນຄົນຈ່າຍ. ນັ່ງ ນັ່ງ. ໂອ້ ໂທ້ ແມ່ນຢູ່ບໍ່ ເລີຍຕັບໝາກຫຸ່ງ? ເອົາເລີຍ. ແມ່ນບໍ່? ລອງເບິ່ງ. ກະຄືມື້ໃດອັນສາວບຸນຊິຂຶ້ນໄປບ້ານນ້ອງເພິ່ນບາດນີ້? ລໍໃຫ້ນ້ອງເພິ່ນກັບໄປກ່ອນ. ມື້ອື່ນນີ້ທາງນ້ອງເພິ່ນອາດຈະບໍ່ໄດ້ກັບ. ຖາມບ່າວຫຼ້າ ບ່າວຫຼ້າພາກັບ. ທາງບ່າວຫຼ້າຄືວ່າຊິມີວຽກຢູ່ວ່າ ເພິ່ນຊິລົງສະຫວັນ. ເມືອສົ່ງກັນ. ຂ້ອຍຊິມາສົ່ງຢູ່ ຂ້ອຍຊິມາສົ່ງຢູ່ຫຼັກ 3. ໄປສົ່ງໃຫ້ໄປໃສຢູ່? ມານອນຢູ່ບ້ານ. ມານອນກໍເມືອ. ບໍ່ແອນກໍບໍ່ຂຶ້ນຄືກັນໄດ໋ ຄັນໝູ່ບໍ່ຂຶ້ນກໍໄດ້ ກໍບໍ່ມ່ວນເນາະ. ແມ່ນ ຄືມື້ເຊົ້ານີ້ກໍໄປຈົນຮອດພຸ້ນ ບ້ານໜອງບົວທອງພຸ້ນ. ກັບມາບໍ່? ກັບມາ ໂທມາຫາບ່າວຫຼ້າວ່າບໍ່ໄດ້ຢູ່ພຸ້ນໄດ໋ວ່າ. ຄັນແມ່ນຂຶ້ນໄປກໍຈັກເຮັດແນວໃດແຫຼະຜູ້ດຽວ ງອມໆແງມໆແຫຼະບາດນີ້. ມາອີກແລ້ວຕິ? ກັບຄືນມາແລ້ວ ເສຍນ້ຳມັນລົດບັກຫຼາຍໆແຫຼະ ຂະໜາດລົດຈັກອັນນີ້. ໄປຜູ້ດຽວບໍ່ຊັ້ນ? ໄປຜູ້ດຽວ. ໂທມາຖາມເພິ່ນວ່າ ເອົ້າ ລົງມາແລ້ວ ປາໂທ້ ຕີກັບແລ່ນມາພີ້ໄດ໋. ລາວຢາກມາທ່ຽວງານບຸນ ລາວຢາກມາເປີດຫູເປີດຕາ. ເພິ່ນບໍ່ເຄີຍມາຫຼິ້ນນະພີ່ນ້ອງ ເພິ່ນບໍ່ເຄີຍມາຫຼິ້ນມາທ່ຽວຈັກເທື່ອ. ວ່າແມ່ຫູລາວຊອງ. ເບິ່ງແຕ່ບັ້ງໄຟພຸ້ນໃດ໋ ເບິ່ງແນມແຕ່ຫາບັ້ງໄຟພຸ້ນ. ເບິ່ງນະ. ໄຟໜ້ອຍ. ບໍ່ໄດ້ສົນ ບໍ່ໄດ້ສົນນຳສຳພາດ ສົນແຕ່ນຳບັ້ງໄຟ. ມື້ເປີດຫູເປີດຕາເນາະພີ່ນ້ອງ ອັນບໍ່ວ່າກັນເນາະພີ່ນ້ອງ. ເພິ່ນກະດົນໆໄດ້ມາເທື່ອ ກະຂໍໂທດຂໍອະໄພເນາະພີ່ນ້ອງ FC ປ່ຽນບັນຍາກາດ. ໂດຍ ໂດຍ ສະບາຍດີ. ຖ້າບ່າວຫຼ້າ ບ່າວຫຼ້າຍັງໄປເຮືອນພີ່ນ້ອງເພິ່ນ. ຕ້ອງຂາຍຂ້າງຫຼັງນະ. ໂອ້ ມີຕະກຸດຂະໜາດເນາະ ພັນແທງບໍ່ເຂົ້າເດ້ນີ້ເນາະ. ບໍ່ເຫຼືອ ລອງເບິ່ງ. ເຂົ້າບໍ່? ບໍ່ເຫຼືອ. ຄິດວ່າຟັນແທງໄມ້ເຂົ້າວ່າ ຟັນເຂົ້າເລືອດບໍ່ອອກ ເພິ່ນວ່າ. ບໍ່ເຫຼືອ. ໄປ ພາເພິ່ນມາເປີດຫູເປີດຕາ ຖ້າເພິ່ນມາກ່ອນ. ຖ້າໃຜ? ບ່າວຫຼ້າ. ລາວໄປໃສ? ກັບບ່າວພອນລາວໄປພຸ້ນ. ໄປເຮັດອີ່ຫຍັງ? ຈັກໄປໃສແຫຼະ ໃຫ້ເຮົາຖ້າຢູ່ນີ້ ບໍ່ແມ່ນລັກເມືອປາເອົາແລ້ວບໍ່ຈັກເນາະພີ່ນ້ອງ. ແນມເບິ່ງແຕ່ຜູ້ສາວ ກິນແຕ່ ສູບແຕ່ຟອດເນາະ. ເອົາດັງສູບເນາະ ບໍ່ແລ່ນກັບສະໝອງໂກກໆບໍ່? ຄົນກໍຫຼາຍຂະໜາດເນາະພີ່ນ້ອງ. ປາໂທ້ ເຂົາມາຫຼິ້ນບັ້ງຟອກບັ້ງໄຟ ເຮັດຕວດຕວດເນາະ. ໂອ້ ອອກດັງອອກປາກ ໂອ້ ຄັກອີ່ຫຼີເດ້ພີ່ນ້ອງ. ເບິ່ງ ເບິ່ງ ນີ້ເດ້ ນີ້ເນາະພີ່ນ້ອງ ນີ້ ນີ້ ໄວລຸ້ນໃສ່ກະໂປງ. ທາງສາວບຸນເພິ່ນກະຊິເມືອແລ້ວພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະ ທາງເຮົາຂໍຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າຄລິບໃນເນາະພີ່ນ້ອງ. ໄປກ່ອນ ສະບາຍດີ ແລະ ສະຫວັດດີ.